ນີ້ກໍມີປີ້ງຈີນນຳເນາະ ບາດນີ້ ປີ້ງຈີນ ປີ້ງປາສກະບາດ ເຮົາວ່າປີ້ງຈີນ ສາລາປີ້ງຈີນນີ້ ມີກະດູກຂ້າງເບິດ ປີ້ງ ປີ້ງກ່ອນ ນີ້ ເປັນຕາແຊບ ແຊບ. ອັນນີ້ກຳລັງຕຽມຊອສມາ ຟອຍມັນນີ້ຊະເນາະ ມີຟອຍມັນບໍ່? ຟອຍມັນຢູ່ກະຕ່າແລ້ວກໍມານີ້. ນີ້ກະບາບີຄິວເນາະ ນີ້ບາບີຄິວ ນີ້ບາບີຄິວທາບັດນີ້ ບາບີຄິວທາໃສ່ ບາບີຄິວທາໃສ່ເລີຍນະ ນະ ແຊບບໍ່ນະ ບາບີຄິວທາໃສ່ ທາໃສ່ ນີ້ກະດູກຂາໝູ ອັນນີ້ນ້ຳບາບີຄິວເດີນີ້ ບໍ່ແມ່ນນ້ຳຫຍັງເດີ ນ້ຳບາບີຄິວເດີນີ້. ແຊບບໍ່ ນ້ຳບາບີຄິວ ນີ້ ໃສ່ນ້ຳອີກ ໃສ່ປາສກະບາດນຳອີກ ໃສ່ປາສກະບາດນຳອີກ ແຊບ ນີ້ເນາະ ແຊບເນາະ ແຊບ ແຊບບໍ່? ປີ້ງຈີນ ປາສກະບາດນີ້ ແຊບບໍ່? ນີ້ກໍມີສີ່ໄມ້ ບ່ວງທາເອົາ ບໍ່ມີຟອຍ ເອົາໃສ່ບ່ວງກໍໄດ້ ທານີ້ເຮົາເອົາບ່ວງນ້ອຍທາກໍໄດ້ເນາະ ບໍ່ເປັນຫຍັງ ມັນກໍຊິແຊບຄືກັນ. ໃສ່ໄຟອ່ອນ ເປີດໃສ່ໄຟ ໃສ່ອ່ອນ ໃສ່ໄຟອ່ອນ ໃສ່ໂລ ເປີດໃສ່ໂລ. ໃກ້ຊິສຸກແລ້ວ ຈັກໜ່ອຍ ມາສຸກແລ້ວກໍນີ້ ປາສກະບາດ ນີ້ ມັນຈະແຊບເນາະ ມັນຈະແຊບ. ອັນນີ້ກໍຊອຍໄວ້ ຕຽມຊິສຽບ ຖ້າໄມ້ ຖ້າສຸກ ຕ້ອງສຸກສຽບຕໍ່. ມີຊີ້ນ ມີຜັກ ມີເຫັດ ມີໝາກເຜັດ ມີຫົວຜັກບົ່ວ ມີເຜັດ ຫົວຜັກບົ່ວ ນີ້ເນາະ ແຊບບໍ່ພີ່ນ້ອງ? ເດີ ຈັກໜ່ອຍໄດ້ກິນນຳກັນ. ອັດກ່ອນ ອັດໃຫ້ມັນອົບໄປ ໃຫ້ມັນສຸກກ່ອນເນາະ ຈັ່ງກິນເນາະ. ນັ້ນ ໃສ່ມາ ມັນຊິສຸກແລ້ວ ຕົວນີ້ຟົດ ບອກໆໆໆ ຊິສຸກແລ້ວ. ຄອນກໍກຳລັງປີ້ນຂຶ້ນໄປເທິງ ອັດລົງໄວ້ ກຶບ ອັດລະ.